ສະບາຍດີທຸກຄົນ ສະບາຍດີ. ມື້ນີ້ເຮົາຊິພາທຸກຄົນໄປງານວັນເກີດນ້ອງເອລຊາແອນນາ ພີ່ນ້ອງ ພຸ້ນແຫຼະ ຢູ່ເຮືອນນ້ອງສາວພຸ້ນແຫຼະ ພີ່ນ້ອງເອີຍເນາະ. ເຮົາຊິພາທຸກຄົນໄປເບິ່ງນຳກັນຢູ່ໃນງານວ່າມີຫຍັງແດ່ເນາະທຸກຄົນ. ເພາະວ່ານັກຮ້ອງເຮົາກໍມາຫຼາຍທ່ານ ພີ່ນ້ອງ ຢູ່ໃນງານພຸ້ນແຫຼະ. ໄປນະ ໄປກັນເລີຍ. ກ້ອງງາມໃດ ເອລຊາກັບແອນນາ. ມື້ນີ້ກໍໄດ້ເຊື້ອເຊີນເນາະ ທາງສະມາຄົມສິລະປິນລາວ ສາຂາແຂວງສະຫວັນນະເຂດ ພ້ອມດ້ວຍແຂວງຄຳມ່ວນ. ມືກ້ອງ ຂໍມື ຂໍມືເນາະ. ອັນນີ້ຄືສາວຜູ້ໄທກາລະສິນເດີ. ມາ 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 ຈ້າ ສະບາຍດີ ສາວຜູ້ໄທກາລະສິນ. ມາ ມາ ຈານມາ ຊິຖ່າຍໃຫ້. ອຸ້ຍ ໂອ້ຍ ໂອ້ ຕື່ນຜູ້ດຽວ ເຮັດຢ່າງຮຸນແຮງເລີຍ ແມ່ນຕື່ນໝົດ. ເຫັນຮຸ່ງບໍ່ລະຢູ່ນີ້? ຖ່າຍເປັນວິດີໂອ ເລີຍ ເຫັນບໍ່? ກ້ອງລາວແຈ້ງ ກ້ອງລາວແຈ້ງ. ໂອເຄ ໂອເຄລູກ ນີ້ໆ. ໂອ້ ຫຼານຢາກໄດ້ແຮງເດ້ນີ້ ຫຼານຢາກໄດ້. ຈັບລູກລະ ຈັບປີໜ້າໃຫ້ພຸ້ນລູກ. ຈັບ ເດີ ໃຫ້ອາຈານເວົ້າເອງເດີ. ຍິ້ມເດີລູກເດີ ຢ່າບັງໜ້າເດີລູກເດີ. ເອົາ ຈັ່ງຊັ້ນກະຟັງສັນຍານທາງນີ້ເດີ. ຜູ້ຂ້ານັບໜຶ່ງຮອດສາມ ໃຫ້ບັນດາທ່ານແຂກຜູ້ມີກຽດຕົບມືດັງໆໃຫ້ເພິ່ນເນາະ ພີ່ນ້ອງເນາະ. ໜຶ່ງ ສອງ ສາມ. ເດີ ທັງສອງທ່ານ ທັງຜູ້ມອບ ແລະ ຜູ້ຮັບເນາະ. ອາຈານຈຳປາ ເປັນໃບກຽດຕິຄຸນຂອງປະທານສະມາຄົມສິລະປິນລາວ ສາຂາແຂວງສະຫວັນນະເຂດ ມອບໃຫ້ຕະກຸນເທັງຄຸນໃນນາມ ຢ່າລືມສັນຍາເລີຍນະ ຢ່າລືມສັນຍາເລີຍ. ຕໍ່ ສາວເພັງ ລົມໜາວເບົາຄວນເນາະ ເພາະວ່ານີ້ກໍຈະທ້າຍຝົນຕົ້ນໜາວນີ້ເນາະ. ລົມໜາວກຳລັງພາດໂຊຍເຂົ້າມາ ເໝືອນກັບເຕືອນວ່າ ໃຫ້ຫາຄູ່ເຕີຍທີ່ໂລກ ອ້າຍມັນນອນນາ ຢາກໄດ້ສາວເຈົ້າກໍຊື່ຊົມ ແມ່ນໄດ້ເຂົ້າ ເປັນຮອຍໜາວກໍບໍ່ມາ ນານາ ປີນີ້ລະດີອ້າຍເຫງົາ ສາວເຈົ້າ ກ່ອນເຮົາໄດ້ເຄີຍຊື່ໃຈ ເມື່ອອອກພັນສາ ລຳບາກ ບໍ່ມີຄວາມຄິດ ຫົວໃຈຜູ້ຍິງ ຕ້ອງກິນເສືອງຳພາ ໄປຫາວົງໃຫຍ່ ກັບແຟນໃໝ່ເຈົ້າແລ້ວແມ່ວ່າ ປ່ອຍອ້າຍນອນອ້າງວ້າງ ມາຮັກທີ່ນັ້ນຢູ່ທີ່ ຢ່າລືມໄດ້ ຂໍມີແຮງພານີ້ ແຮງພານີ້ ຈົນເຖິງທາງ ລຳບາກ ບໍ່ມີຄວາມຄິດ ຫົວໃຈຜູ້ຍິງ ຕ້ອງມີ ໃຈ ທີ່ອ້າຍນັ້ນມາເທ ມາຍອມວ່ານ້ອງນີ້ໂງ່ ວ່າສາວເຊໂນ ມີຜູ້ຊາຍໃຫຍ່ ໄດ້ຍິນຄຳຍອຈາກອ້າຍວ່າ ນ້ອງນີ້ງາມຫຼາຍ ເຫັນແລ້ວດີຕາຈຳໃຈ ຫາກຢາກໄດ້ເດ້ໄພເຊໂນ.